ນົກພີ່ນ້ອງ. ຂ້ອຍຄິດວ່າໂຕບາງ ເຫັນສາຍຕາແວັບ ໂຕນົກ. ກິນຫຍັງບັກຫຼ້າ? ບັກຫຼ້າໄດ້ຫຍັງກິນແລງ? ບັກໜູ. ຕ້ອງຈັ່ງຊີ້ຄົນບໍ່ໝານ. ໃຄດອກບໍ່ໝານລະດຸ ບໍ່ໝານຂີ້ຄ້ານນີ້ຢ້ານບໍ່ໄດ້ກິນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ. ຕອນນີ້ 10 ໂມງ 11 ໂມງແລ້ວພີ່ນ້ອງເອີຍ. ເອີ ບໍ່ໄດ້ໄຖບໍ່? ຝົນຕົກພີ່ນ້ອງເອີຍ ຝົນຕົກລັດທາງແລ້ວ. ບຸກປ່າບຸກດົງ. ມາຮອດທາງນ້ຳພີ່ນ້ອງ ເຮົາລັດໄປ ຝົນຕົກຍັງບໍ່ຢຸດບໍ່ເຊົາເລີຍ 4-5 ມື້ອອກໄຮ່ອອກສວນກະຍາກຄືກັນ ຝົນຕົກ. ທາງໜ້າກັງຫັນລົມ. ມາກັບອ້າຍຮຽງມື້ນີ້. ສະບາຍດີພີ່ນ້ອງ. ບ້ານເຮົາບໍ່ໄດ້ໄປມື້ນັ້ນໄດ້ໝູເນາະ. ແມ່ນໆໆ ຄົນບໍ່ໝານ ເຄີຍຈັບໄດ້. ຂາຍຫຼັງໜຶ່ງຊ້ຳຊິເອົາເງິນພີ່ນ້ອງເອີຍ. ລະວັງຕົກໃສ່ເດີ ຈະຫົວ ພຸ້ນນະ ສູງຈັກທ່ອນຈັກແມັດ. ນອນກິນ ນອນກິນກໍບໍ່ທຸກແລ້ວ ຂາຍຫຼັງໜຶ່ງຈັກຫຼຽນ ຈັກລ້ານຫຼຽນ. ມາຮອດປ່າຮອດດົງແລ້ວພີ່ນ້ອງເອີຍ ລົມແຮງ ລົມພາຍຸເຂົ້າ. ຕົກລົງວ່າຊິນອນຢູ່ນີ້ແຫຼະ ບໍ່ມີນ້ຳ ໄປຕໍ່ໄປບໍ່ໄດ້ແລ້ວ. ທາງໜ້າມີໄມ້ໃຫຍ່ທັບທາງ ຫຼືວ່າຕັນທາງໄວ້ ໃຫ້ເຈົ້າຖິ່ນເພິ່ນຖອຍລົດໄຖ ແລ້ວຊິນອນຢູ່ນີ້ພີ່ນ້ອງ. ໝາກກະບົກແຖວໆນີ້ບໍ່ໄດ້ອຶດພີ່ນ້ອງ ມີໝາກກະບົກ. ຊາ ຈະກໍເລີຍ ເອີ ຈະກໍເລີຍ ຈະກໍເລີຍ. ບຸກລົດໄຖ ລົດໄຖໃໝ່ໆເຂົ້າປ່າ ໃຫ້ຄຸ້ມຄ່າເລີຍ. ໜາວພີ່ນ້ອງເອີຍ ຂີ່ລົດຕັ້ງແຕ່ເຊົ້າເລີຍ ຝົນຕົກຮ່ຳ ໜາວ ຢາກຫຼັບແລ້ວ ຢາກນອນແລ້ວ. ຫາບ່ອນມຸງໄພບັດລຽບຮ້ອຍແລ້ວພີ່ນ້ອງ ດັງໄຟບໍ່ຄ່ອຍລຸກປານໃດ ຝົນຕົກ ຝົນຫາກະເຊົາຕົກ ລົມແຮງໆ ພີ່ນ້ອງເອີຍ. ເສຍດາຍກໍຄືບໍ່ມີນ້ຳ ມີນ້ຳກິນນ້ຳໃຊ້ຄັກຢູ່ ບໍ່ມີນ້ຳແລ້ວ ນ້ຳກິນນະມີ. ສົງໄສຄືຊິບໍ່ອາບນ້ຳຕອນແລງໆ. ເຂົ້າປ່າຍາມຝົນຕົກ ບໍ່ທຳມະດາພີ່ນ້ອງເອີຍ. ເອີຍ ໜາວ ຝົນຕົກ ທຳແຕ່ເຊົ້າເລີຍ. ມາປ່ຽນບັນຍາກາດທາງນີ້ອີກ. ມື້ຄືນນີ້ກໍຝັນຄັກຢູ່ເດ້ ໝັ້ນໃຈ 80%. ກິນເຂົ້າພີ່ນ້ອງ ກິນເຂົ້າ. ໜາວ ໜາວພີ່ນ້ອງເອີຍ. ກິນເຂົ້າ 3 ໂມງ. ໄປທາງໃດເຮຍຈັກໜ້ອຍ? ມາເດີ ກິນເຂົ້ານຳກັນ. ເລາະທາງນີ້ແຫຼະຈັກໜ້ອຍ. ເອົາກະໂຮງໝໍ. ລົດຫຼາຍ. ລົດ ຄັນທີສາມນະ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ຄົນເຮົາກິນເຂົ້າກິນນ້ຳອີ່ມ ຮູ້ສຶກດີໃຈ ແລະກະຍິ້ມແຍ້ມ ຍິ້ມແຍ້ມແຈ່ມໃສພີ່ນ້ອງເອີຍ. ໂອ້ ຫຼັງຈາກຫາຍໄປ 3-4 ມື້ ກ່ອນອື່ນກໍຂໍໃຫ້ FC ທຸກຄົນທຸກທ່ານ ຂໍໃຫ້ຢູ່ດີມີແຮງ. ໃກ້ຊິຮອດປີໃໝ່ແລ້ວພີ່ນ້ອງເອີຍ ຍັງອີກ 2 ເດືອນປາຍໆ. ແຕ່ມື້ນີ້ເຮົາໄປຫາກິນ ໄດ້ກໍເອົາ ບໍ່ໄດ້ກໍຢ່າ. ມາຈຸດນີ້ ຫຼືວ່າມາເຂດນີ້ ເປັນຄັ້ງທີສາມພີ່ນ້ອງ. ໃນພັນເດືອນຢ້ານທີ່ສຸດກໍຄືແບບ ເຂົາເຈົ້າແຖວໆນີ້ຫຼາຍຄົນໄປຫາກິນຫັ້ນນະ. ໂອເຄ ພໍ່ແມ່ພີ່ນ້ອງ ຕິດຕາມຊົມ ຕິດຕາມມື້ນີ້ຊິໝານຫຼືບໍ່ໝານພີ່ນ້ອງເອີຍ. ໃຜເບິ່ງຄລິບນີ້ຂໍໃຫ້ລ່ຳໃຫ້ລວຍ ຖືກເລກຖືກເບີ ຫາເງິນຫາຄຳຂໍໃຫ້ໄດ້ຫຼາຍກວ່າເກົ່າ. ຮອຍໝູປ່າມື້ເຊົ້າພີ່ນ້ອງ. ມື້ນີ້ນະຝົນຕົກ ນີ້ຍັງໃໝ່ເລີຍ. ໝູປ່າໂຕໃຫຍ່ໂຕດຽວ ໝູປ່າໂຕທອກ. ໂອ້ ພີ່ນ້ອງເອີຍ ຍັງໃໝ່ອີ່ຫຼີເດ້. ໂຕບັກໃຫຍ່ເລີຍພີ່ນ້ອງເອີຍ. ໝູປ່າໂຕໃຫຍ່ ຍັງໃໝ່ນີ້. ຫັນອົມ ເຫັນໂຕຫອມ ມັກຂະໜາດກິນ. ຂ້ອຍເລາະມາແຕ່ພຸ້ນພີ່ນ້ອງ ມາຮອດນີ້ ຈຸດເຮົາຢູ່ ໂອ້ ທາກ ໂຕທາກຫຼາຍອີ່ຫຼີ ມັນກິນເລືອດເຕັມໂຕ ເປັນຕາຢ້ານຂະໜາດທາກ. ຮອຍໝູຮອຍຟານໂຕເກົ່າພີ່ນ້ອງ ປະມານສອງມື້ປະມານນີ້ ແລ້ວຊິຂຶ້ນໄປທາງນີ້ແຫຼະ. ເຕັມດົກຂະໜາດ ເຫັນອົມເຫັນຫອມມັກກິນ ຍັງບໍ່ທັນສຸກປານໃດ. ມາຮອດແລ້ວພີ່ນ້ອງເອີຍ ບໍ່ໄດ້ພໍຫຍັງ ພໍແຕ່ທາກກັບລົມ ລົມແຮງຂະໜາດເລີຍ. ໂອ້ ສະຫຼາດອີ່ຫຼີ ພໍ່ດາວເພິ່ນຖືຜ້າຫົ່ມ. ບໍ່ໄດ້ພໍກະຮອກບໍ່? ບໍ່ ຍິງກະຮອກກໍບໍ່ໄດ້ຖືກ. ຂ້ອຍບໍ່ເຫັນເລີຍ ບໍ່ເຫັນຈັກໂຕເລີຍກະຮອກ. ພີ່ນ້ອງເອີຍ ຜູ້ ແຕ່ລະຄົນ ມີແຕ່ຜູ້ດຽວເຮົາແລ້ວ ຍັງບໍ່ທັນໄດ້ມັດເປ້. ເດ້ ນອນລົດໄຖກໍໄດ້. ໂອ້ຍ ນອນໝອກລົດໄຖເລີຍ. ເຄື່ອງຂອງປຽກ. ໄດ້ຫຍັງໄອ້ເຮີຍ? ໄດ້ກະຮອກໂຕໜຶ່ງ. ນາຍພານກະຮອກເນາະ. ກະຮອກສອງໂຕ ໂຕໜຶ່ງບໍ່ຖືກ ໂຕໜຶ່ງຖືກ. ເສຍດາຍພານ. ນີ້ໂລດນີ້ນະ. ບໍ່ໄດ້ໄກກັບເຮົາຢູ່. ເອີ້ນ ຄັນວ່າບ່ອນແປນນີ້ເຫັນເລີຍນະ ບໍ່ໄດ້ໄກ ບໍ່ຮອດ 50 ແມັດ. ຂ້ອຍຍ່າງໄປແລ້ວກະ ໝໍນີ້ກໍຍັງຕັດໄມ້ຢູ່ປອກໆນີ້ ຍ່າງໄປແລ້ວກໍບໍ່ໄດ້ເຫັນ. ມັນຢູ່ປະມານບໍ່ຮອດ 10 ແມັດກັບຂ້ອຍຢູ່ຫັ້ນ. ຂ້ອຍກໍຍ່າງແບບ ຂ້ອຍຍ່າງແບບອັນລະວັງສຸດ ບໍ່ໄດ້ຢຽບໄມ້. ບັດແລ້ວຮອດນັ້ນແລ້ວຂ້ອຍເປີດໄມ້ຂຶ້ນ ໄມ້ນ້ອຍໆນະ ຂ້ອຍເປີດຂຶ້ນ ມັນເຫັນຕອນຂ້ອຍເປີດໄມ້ຫັ້ນ ມັນກໍຕອກເລີຍ. ບໍ່ຕ່າງກັນກັບພານໄມ້ ແລະ ອ້າຍຮຽງ. ເຫັນອ້າຍຮຽງນີ້ຄິດຮອດອ້າຍໄມ້ ມາແຕ່ລະເທື່ອໃຊ້ແຕ່ເພິ່ນແຫຼະ ໄດ້ກິນນົກ ໄດ້ກິນກະຮອກ. ໄດ້ກິນຍ້ອນກະຮອກ ໄດ້ກິນນົກນ້ອຍ ມາກັບບ່າວປານ. ຍັງບໍ່ທັນໄດ້ຜູ້ສາວບ່າວປານ ໂສດເນາະ. ໂດຍ. ດຸໄດ໋ປານຢູ່ເຮືອນ ເພິ່ນປູກຫຼັກຫົວ ລູກເທວະດາຊ້ຳ. ລູກຊາຍດຽວ ລູກຊາຍດຽວ. ເພິ່ນໄດ້ພໍ່ໃໝ່ພີ່ນ້ອງເອີຍ. ອີ່ຕົນຢູ່ ຄົນເຮົາເກີດຈາກເປັນມະນຸດມັນຍາກອີ່ຫຼີ. ອາປານໄດ້ພໍ່ໃໝ່ແລ້ວ ພໍ່ເກົ່າເພິ່ນຕາຍພີ່ນ້ອງເອີຍ ເປັນລູກກຳພ້າ. ສູ້ໆ ອາປານ ສູ້ໆ ມື້ອື່ນຫາກິນປາດຸກ ປາຄໍກັ້ງອີກເນາະ. ບໍ່ຍາກດອກ ໄດ້ເງິນໄດ້ຄຳ ມີດອກຜູ້ສາວ. ໃກ້ຊິຮອດເດືອນ 11 ເດືອນ 12 ນອນຄົນດຽວຕະຫຼອດ ໜາວໄດ໋. ຜູ້ ໃຫ້ອ້າຍເຂີຍຫາໃຫ້. ພໍ່ດາວກໍນັ່ງເຊເວກິນເຂົ້າອີ່ມ ໜາວໆ ແບບນີ້. ເລີ່ມອາກາດໜາວພີ່ນ້ອງເອີຍ ຢູ່ບ້ານລົມ ໄດ້ກິນກະຮອກ ໄດ້ກະຮອກ ໄດ້ນົກ ໄດ້ຫຍັງກໍບໍ່ກ້າຖ່າຍແລ້ວພີ່ນ້ອງເອີຍ ຖ່າຍແບບນີ້ແຫຼະນີ້. ຢ້ານແລ້ວ ຢ້ານແລ້ວ. ນີ້ກະຮອກໂຕໃຫຍ່ ຄ້າຍໆກັບບ້ານເຮົາເລີຍ ຮອກທອງແດງ. ເທ ຖວບ້ານວຽງ ແຖວບ້ານອາສະພອນ ແດງໝົດໂຕເລີຍ. ບາງໂຕກໍເປັນດອນກໍມີເນາະ ຮຽງຢູ່ໄທເນາະ. ນີ້ຢູ່ໄທເນາະ. ໂຕດອນ ໂອ້ ງາມນີ້ ຢາກມາລ້ຽງ. ໂຕແດງກໍງາມນະຄັບ ແບບເຮົາບໍ່ເຄີຍເຫັນມັນງາມ. ງາມ. ຄັນວ່າກະຮອກຕາບ້ານເຮົາງາມ. ສົງໄສຈະໄດ້ກິນສັດໃຫຍ່ບໍ່ນໍມື້ອື່ນ. ໂອ້ ຮອບກ່ອນບໍ່ໄດ້ໄປບ້ານດົງບ້ານໃດໝູ່ເນາະ. ມື້ນີ້ຄືສົງໄສຊິບໍ່ໝານແລ້ວ ມາແຕ່ບ້ານດົງກ່ອນ. ບໍ່ ໝານຄືເກົ່າ ໝານເດ້ກະຮອກ. ໄປທາງໃດກໍໝານຄືເກົ່າ ຄົນໝານ. ຍຸງເຖົ້າເວີຍ ເຖົ້າແລ້ວຊິຫອມ ເຖົ້າເຈົ້ານີ້ບໍ່ ທຸກຄົນເອີຍ ບໍ່ເປາະປະຕູ ຫຳບັກໃຫຍ່ເລີຍ. ເຂົ້າປ່າມື້ແລກໄດ້ກິນກະຮອກ. ຮອກໂຕໃຫຍ່ ຊິເຖົ້າທາງຢູ່ຕະໂປມາກຸມານ ເກະຕະມຽງ ກໍຕະເກະ ລາວ ມາເກະ ຕະເລີທາງຢານີ້ ຢາປາຍ ລັງຢູ່ຂະຊ່ວຍຈາໄປອັນນີ້ ລັງຢາຍປັນນັງຢາ ເຕີຂະນະອີຕັນເຕີນີ້ ຕຸນກັດລາວຈະລະເວງ ແຖວຕົວມະເລຍນັງເບີນປຣອງເດ້ ໄປປານນີ້ ເຮົາໄປໄດ້ກັບງົວຄວາຍ ງົວຫຼືປານນີ້ ເອີ ມະລິຕົນປະເຢິງ ມະລິເດ້ ເປາະອັນນີ້ ກີງອນບິແກະທາຍອັນຢູ່ ແຖວ ພັກຜ່ອນກ່ອນໃຫ້ເຊົາລົມພີ່ນ້ອງ ແລ້ວຊິອອກໄປການ ໄປການໜູຫວາຍ ໄປການໂຕໄກ່ ໂຕໄກ່ໂຕຈົງ. ສ່ຳນີ້ຍັງບໍ່ຢຸດບໍ່ເຊົາເລີຍລົມພີ່ນ້ອງ. ບ້ານເຮົາແຮ່ງເຕັກ ໃສ່ເບັດໃສ່ມອງ ຂີ່ເຮືອບໍ່ໄດ້ເລີຍ ລົມແບບນີ້. ປີ້ງກະຮອກສຸກພີ່ນ້ອງ ກະຮອກສຸກແລ້ວ ສຸກ ວັນ ເສົາ ສຸກ ວັນທິດ ວັນເສົາມື້ນີ້ເນາະ. ປີ້ງກະຮອກ ສຸກແຕ່ວານນີ້. ຕ້ອງຈັ່ງຊີ້ຄົນບໍ່ໝານ ໃຄດອກບໍ່ໝານແລ້ວດຸ ບໍ່ໝານຂີ້ຄ້ານນີ້ຢ້ານບໍ່ໄດ້ກິນ. ຊິເຮັດຄລິບນອນປ່າຄົນດຽວແຫຼະ. ໂອ້ຍ ນອນປ່າຄົນດຽວ ຈັກຮອດຈັກບໍ່ ສອງມື້ບໍ່ມີແນວກິນ. ພໍດັງຄຽງພີ່ນ້ອງ. ຮ້ອນທ້ອງ ຢ້ານຮ້ອນທ້ອງ. ກິນເຂົ້າລອບສອງ. ໂອ້ ພີ່ນ້ອງ ມັນຂະໜາດ. ກຳລັງຮ້ອນໆ ແຈ່ວແຊບໆ. ໄປທາງໃດຈະເນາະພໍ່ດາວ? ໄປການອີກ. ໄປສອງຄົນກັບແມ່ຮຽງບໍ່? ມາແລ້ວ ໄປກັບຂ້ອຍນີ້. ຄົນໝານຢູ່ແລ້ວ ຄົນມີຄວາມຮັກໄປຫາກິນກໍໝານເດ້. ແຊບໆ. ພັກຜ່ອນແລ້ວພີ່ນ້ອງ ອອກໄປການ ແຍກກັນໄປແລ້ວສີ່ຄົນພີ່ນ້ອງເອີຍ. ໂອ້ ຫາກິນບໍ່ຄ່ອຍໝານປານໃດ ລົມແລ້ວ ລົມແຮງ. ຢູ່ບ້ານເຮົາຫາກິນແຮງເຕັກ ຫາກິນຍາກ ຂີ່ເຮືອ ສ່ຽງ ແລ້ວກໍຢ້ານເກີດອຸບັດຕິເຫດລົມແຮງ. ມື້ນີ້ໄປຕ່າງຖິ່ນ ນົກພີ່ນ້ອງ ຂ້ອຍຄິດວ່າໂຕບາງ ເຫັນສາຍຕາແວັບ ໂຕນົກ. ໄດ້ນົກນ້ອຍແລ້ວ. ກິນຫຍັງບັກຫຼ້າ ບັກຫຼ້າໄດ້ຫຍັງກິນແລງ? ບັກໜູກິນຫຍັງກິນ? ໄດ້ຫຍັງກິນບັກໜູ? ນີ້ຂຶ້ນແລ້ວ ໄປແລ້ວ ໄປແລ້ວ ໄປໂລດ ໄປໂລດ. ເອົາຊີວິດປອດໄພເດີ ລູກໜູຫວາຍ ບໍ່ເຫັນແມ່ ເຫັນແຕ່ລູກ. ພໍດີເລາະໄປເລາະມາພີ່ນ້ອງ ພໍຖຽງ ຖຽງໄຮ່ ຖຽງເຂົາເຈົ້າເຮັດຢູ່ປ່າ. ເຂົາເຈົ້າໄປຫາກິນ ໄປລ່າສັດ ເຮັດຖຽງແບບຄ້າຍໆກັບຖຽງນາ ຖຽງໄຮ່ ຫຼືວ່າຕູບໃຫຍ່ໆຫັ້ນນະ. ສ່ວນຫຼາຍບ້ານຜາເນີນເອີ້ນຕູບ. ເຂົາເຈົ້າເຮັດເຮືອນປະມານ 4 ຄູນ 3 ໃຫຍ່ພີ່ນ້ອງ ນອນໄດ້ປະມານ 10 ປາຍຄົນ. ເລາະໄປເລາະມາ ພໍດີພໍກາງປ່າເລີຍພີ່ນ້ອງເອີຍ. ງາມໆເລີຍ ເຂົາເຈົ້າມຸງສັງກະສີ ມຸງໄມ້ແປ້ນ ໄມ້ແປ້ນກໍງາມ. ປົກກະຕິສ່ວນຫຼາຍເຂົາເຈົ້າມຸງຫຍ້າ. ໂອ້ ພີ່ນ້ອງເອີຍ ຄັກຂະໜາດເພິ່ນເຮັດ ເຂົາເຈົ້າເຮັດກາງປ່າກາງດົງພີ່ນ້ອງ. ປົກກະຕິເຂົາເຈົ້າເຮັດຢູ່ໄຮ່ຢູ່ສວນ ສ່ວນຫຼາຍເຂົາເຈົ້າເຮັດແຖວໆນີ້ ເຂົາເຈົ້າໄປຫາກິນ ໄປເຮັດໄມ້ ຫຼືວ່າໄປເຮັດແຫ້ວພີ່ນ້ອງ. ພັກຜ່ອນກ່ອນແລ້ວເຮົາຊິໄປຕໍ່ພີ່ນ້ອງ. ບໍ່ໄດ້ກໍຄືບໍ່ໄດ້ພີ່ນ້ອງ ບໍ່ໝານກໍຄືບໍ່ໄດ້ນັ້ນແຫຼະ. ການຫາຢູ່ຫາກິນ ບໍ່ແມ່ນວ່າເຮົາມັດໄວ້ ບໍ່ແມ່ນວ່າເຮົາຖືກແຫ້ວຖືກຫຍັງ ໄຄໆໜ້ອຍໜຶ່ງ. ຫາກິນນີ້ມື້ໝານມື້ໃດກໍບໍ່ຍາກປານໃດ. ກ່ອນອື່ນກໍຂອບໃຈພໍ່ແມ່ພີ່ນ້ອງທຸກຄົນຕິດຕາມ ແລະ ເປັນກຳລັງໃຈ. ຊ່ວງນີ້ນາຍພານເດືອນບໍ່ຄ່ອຍເຮັດຄລິບ ເນື່ອງຈາກໄປເສຍຫຍ້າມັນຕົ້ນ ຊິຂາຍມັນຕົ້ນ ຂາດໆເຂີນໆເລື່ອງດ້ານເງິນນັ້ນແຫຼະພີ່ນ້ອງ. ແລ້ວກໍຊິຊື້ໃຫ້ເຄື່ອງອຸປະກອນໃຫ້ລູກໄປຮ່ຳໄປຮຽນ ລູກຍັງນ້ອຍແດ່.